ສະບາຍດີ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະມາໃນຍາມຄ່ຳໆ ພີ່ນ້ອງ ໃນຍາມຫົວແລງເນາະ. ລູກຊາຍກໍຍັງບໍ່ໄດ້ນອນດອກພີ່ນ້ອງ ນີ້ແຫຼະ ຢູ່ທາງຂ້າງ ລະແວງຢ້ານມັນເກະກາກຂຶ້ນມາຢູ່. ມື້ນີ້ກໍຊິມີເລື່ອງເລົ່າເນາະພີ່ນ້ອງ ແບບເລື່ອງເລົ່າ ເລື່ອງຂອງແຟນນີ້ແຫຼະ. ຊິວ່າເວົ້າຄວນຜົວບໍ່ ກໍບໍ່ເນາະ. ກໍຄືແບບວ່າຢາກຮູ້ຢາກຖາມອັນ FC ທຸກຄົນນະ ວ່າກໍເປັນແບບນີ້ບໍ່? ດຽວຊິມາເລົ່າໃຫ້ຟັງພີ່ນ້ອງ. ຄັນເລົ່າແລ້ວມັນເປັນຈັ່ງໃດກໍຄອມເມັນເວົ້າສູ່ກັນຟັງແດ່ເດີພີ່ນ້ອງ. ທາງປໍກໍຊິມາເວົ້າສູ່ຟັງເນາະ. ຄັນວ່າມັນຈັ່ງໃດກໍຄອມເມັນເວົ້າສູ່ສາວແມງປໍຟັງແດ່ເດີພີ່ນ້ອງ. ມາ ຊິມາເລົ່າພີ່ນ້ອງ ເລີ່ມຕົ້ນເລີຍເນາະ. ຕອນນີ້ຫາແຟນເຮັດງານຢູ່ກຸງເທບ ຫາຍ້າຍງານໄດ້ສາມບ່ອນແລ້ວພີ່ນ້ອງ. ສາມບ່ອນທີ່ຢູ່ປະຈຳນີ້ແຫຼະ ບ່ອນທີສາມເນາະ. ມາເວົ້າງານເລື່ອງແລກກ່ອນ. ງານແລກເນາະ ງານທຳອິດທີ່ລົງໄປນີ້ ແມ່ນງານຂາຍເຂົ້າເນາະພີ່ນ້ອງ. ໜ້າຈະເປັນພວກເຂົ້າກ້ອງ ເຂົ້າກ່ອງບໍ ອີ່ຫຍັງປະມານນີ້ເນາະ. ໄປເຮັດງານໃນຫັ້ນຫາ ເລີ່ມເຮັດງານຫາ ເພິ່ນເວົ້າເພິ່ນໃຫ້ວັນລະ 300 ພີ່ນ້ອງ ກິນຢູ່ນຳເພິ່ນເນາະ ກະຕົກເດືອນໜຶ່ງກະ 9000 ພີ່ນ້ອງ. ເພິ່ນເວົ້າເພິ່ນໃຫ້ວັນລະ 300 ເນາະ ຕົກເດືອນໜຶ່ງກະ 9000. ເຮັດງານເພິ່ນກະເຮັດງານ ເຮັດງານ ເຮັດທຸກມື້ ທຸກມື້ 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 ກະບໍ່ໄດ້ຂາດ. ມີມື້ໜຶ່ງທີ່ເພິ່ນຂາດ ຄືເພິ່ນບໍ່ສະບາຍ ເພິ່ນເປັນໄຂ້ແຮງເນາະພີ່ນ້ອງ ກະຢຸດມື້ໜຶ່ງເນາະ. ມື້ທີ່ຢຸດຫັ້ນກະຄືເຂົາກໍບໍ່ໄດ້ໄລ່ເງິນໃຫ້ເນາະ ເຂົາກະຫັກອອກ ໃນມື້ ອັນວັນ 300 ຄືເຂົາຫັກອອກ ເຂົາບໍ່ໄລ່ເນາະ. ອັນນີ້ເຂົ້າໃຈພີ່ນ້ອງ. ແລ້ວກະເຮັດງານໄປເຮັດງານມາເນາະ ກະຢູ່ໃນຫ້ອງມີໝູ່ຢູ່ສາມຄົນພີ່ນ້ອງ. ມື້ທີ່ຊິອອກຈາກງານຫາແມ່ນໝູ່ຫາໄປກິນເຫຼົ້າເມົາມາເນາະ ໄປກິນເຫຼົ້າເມົາມາກະອາລະວາດ ທີນີ້ເມົາ ເມົາແລ້ວອາລະວາດ ເມົາແລ້ວອາລະວາດ ແລ້ວກະແບບຢາກຕີຜູ້ນັ້ນຜູ້ນີ້ ແບບຄວບຄຸມຕົວເອງບໍ່ໄດ້. ແລະທີນີ້ແບບຄືເຂົາພໍ່ບັງຫຳ ຫຼືວ່າແຟນສາວກໍທີ່ຢູ່ໃນຫ້ອງກໍຕ້ອງຄວບຄຸມເນາະ ເພາະວ່າຄົນຢູ່ນຳກັນຫັ້ນນະ ກໍເລີຍແບບຕ້ອງຫ້າມ ແລ້ວກະສຽງມັນກໍເລີຍດັງ. ໃນຄືນນັ້ນນະແທບຊິບໍ່ໄດ້ນອນພີ່ນ້ອງ. ແລ້ວກະແບບແຟນຂອງເຖົ້າແກ່ ຫຼືຂອງເຈ້ຫັ້ນແຫຼະ ເຂົາກໍມາເຫັນ ແລ້ວເຂົາກໍແບບວ່າໄລ່ອອກເນາະ. ຕື່ນເຊົ້າມາແລ້ວເຂົາກໍໄລ່ອອກ ໄລ່ຄົນທີ່ເມົາ ແລະອາລະວາດນັ້ນແຫຼະພີ່ນ້ອງອອກເນາະ. ໄລ່ອອກແລ້ວບັດທີນີ້ຫາ ພໍ່ບັງຫຳກໍອອກນຳ ເຮັດງານໄດ້ 19 ມື້ພີ່ນ້ອງ ອອກນຳ. ເຂົາຫາບໍ່ໄດ້ໄລ່ເພິ່ນດອກ ແຕ່ວ່າເພິ່ນອອກ ສາເຫດກັນແມ່ນເຖົ້າແກ່ເຈ້ຫັ້ນແຫຼະ ດ່າເກັ່ງໆ ເພິ່ນວ່າ ບໍ່ໄດ້ເຮັດອີ່ຫຍັງກໍດ່າເກັ່ງໆ ແລ້ວກໍແບບວ່າ ແລ້ວກໍລຳອຽງ ລຳອຽງເນາະ. ແບບວ່າເຮັດງານຂາຍເຂົ້າຫັ້ນເນາະ ແບບວ່າໜຶ້ງເຂົ້າສຸກແລ້ວກໍຊິຕ້ອງເອົາເຂົ້າຫາໄປວາງຕາມຕະຫຼາດ ເພາະວ່າມັນມີສີ່ຕະຫຼາດທີ່ເພິ່ນຂາຍເນາະ ກໍໄປວາງໄວ້ ວາງໄວ້ ພໍຮອດຊົ່ວໂມງທີ່ຕະຫຼາດເປີດກໍມີແຕ່ອອກໄປຂາຍເນາະພີ່ນ້ອງ. ຫຼັງຈາກໜຶ້ງສຸກແລ້ວຫັ້ນນະ ເພາະວ່າຍາມມື້ເຊົ້າກໍຊິລຸກມາໜຶ້ງເຂົ້າ ລ້າງຖ້ວຍຫັ້ນແຫຼະ ແລ້ວກໍຊິອັນ ພໍແລ້ວກໍນັ້ນແຫຼະ ອອກໄປຂາຍຮອດໂມງເນາະ. ໃນມື້ນະຫາມີແບບວ່າ ມັນກໍຊິມີຂາຍເຂົ້າເກົ່ານຳເນາະພີ່ນ້ອງ ຂາຍເຂົ້າເກົ່ານຳ ແລ້ວຂາຍແບບວ່າເຂົາຂາຍບໍ່ເບິດ ແລ້ວກໍເອົາຂາຍມື້ໃໝ່ແບບນີ້ນະ. ປົກກະຕິເຮົາຂອງເພິ່ນນະ ເຂົ້າເກົ່າຫາຊິໝາຍໂດຍເຈ້ຍໜັງສືພິມ ຊິໝາຍໄວ້ໃນກ່ອງນະ ຊິໝາຍໄວ້ໃນເຈ້ຍໜັງສືພິມ. ແລ້ວທີນີ້ພໍ່ບັງຫຳຫາປືດທຸກກ່ອງຫາບໍ່ມີເຈ້ຍໜັງສືພິມເນາະ ກໍໝັ້ນໃຈວ່າບໍ່ມີ ກໍຄິດວ່າເປັນເຂົ້າໃໝ່ເບິດ. ແລ້ວທີນີ້ຄິດວ່າເປັນເຂົ້າໃໝ່ເບິດ ແລ້ວກໍເລີຍຂາຍ ຂາຍ ຂາຍ. ບັດຕອນເກັບຮ້ານ ເພິ່ນເຫຼືອເສຍກ່ອງເຂົ້າເກົ່າ ເຈ້ກໍເລີຍຮ້າຍ ເວົ້າສະມະປິເນາະ. ແລ້ວພໍ່ບັງຫຳກໍເລີຍເວົ້າວ່າ ເຮົາເປີດເບິ່ງແລ້ວຄືບໍ່ເຫັນອັນໜັງສືພິມເນາະ. ເວົ້າກັບນ້ອງຄົນງານນຳກັນແຫຼະ ເພາະວ່າຂາຍນຳກັນຢູ່ສອງຄົນພີ່ນ້ອງ ຂາຍນຳກັນຢູ່ສອງຄົນ. ແລ້ວຜູ້ແຟນສາວແມງປໍເລີຍເວົ້າກັບນ້ອງວ່າ ເຮົາເປີດເບິ່ງແລ້ວກໍບໍ່ເຫັນເຈ້ຍໜັງສືພິມ ເວົ້າປະມານສ່ຳນີ້ຫັ້ນນະ. ແລ້ວກະເຈ້ກໍເລີຍຮ້າຍວ່າ ເອີ ພຽງຄຳໄມ່ຕົກຟາກ ແລ້ວກະໂນ່ນນີ້ນັ້ນ ແລ້ວກະດ່າ ສະມະປິແຕ່ດ່າວ່າ ດ່າ ເຮັດຫຍັງກະດ່າ ບໍ່ເຮັດຫຍັງກະດ່າ. ບາງມື້ຫາໄປສົ່ງຂອງນຳກັນເນາະ ໄປກັບນ້ອງສອງຄົນ ແລ້ວກະເຈ້ ແບບໄປວາງແຕ່ລະຈຸດ ແຕ່ລະຈຸດ ແຕ່ຕະຫຼາດຫັ້ນແຫຼະ. ບັດຊື້ນ້ຳຫາຊື້ໃຫ້ກິນແຕ່ຜູ້ດຽວ ແຕ່ຍົກເວັ້ນແຟນຂ້ອຍ ເພິ່ນບໍ່ຊື້ໃຫ້ ກະບໍ່ຮູ້ຄືກັນ ເພິ່ນກະໜ້າຈະຊັງບໍ່ ຫຼືຈັ່ງໃດເນາະ. ຂ້ອຍວ່າເຈົ້າໄປເຮັດອີ່ຫຍັງໃຫ້ລາວບໍ່ພໍໃຈບໍ່ ຂ້ອຍກະຖາມ ຜົວຂ້ອຍວ່າ ບໍ່ຈັກ ຂ້ອຍກະບໍ່ເຄີຍປາກບໍ່ເຄີຍເວົ້ານຳລາວໄດ໋ວ່າ ຕັ້ງແຕ່ຂ້ອຍເວົ້າ ກະຕັ້ງແຕ່ທີ່ວ່າອັນໜັງສືພິມກັບເຂົ້າເກົ່າຫັ້ນແຫຼະ ຂ້ອຍກະເວົ້າກັບນ້ອງ ອັນນັ້ນຂ້ອຍກະບໍ່ໄດ້ເວົ້າກັບເພິ່ນວ່າ ຢ້ານລາວບໍ່ຖືກຊະຕາກັບເຈົ້າ ຂ້ອຍເລີຍວ່າຊີ້ເນາະ ຖາມຜົວ ຢ້ານແມ່ນວ່າ ກະມີແຕ່ຮ້າຍກັບຮ້າຍ ແຕ່ກະບໍ່ແມ່ນວ່າຊິຮ້າຍແຕ່ລາວຜູ້ດຽວ ຄົນອື່ນກະຮ້າຍຄືກັນເນາະ ກະຮ້າຍ ຮ້າຍ ຮ້າຍ ນັ້ນແຫຼະ ສາເຫດທີ່ເພິ່ນອອກເນາະພີ່ນ້ອງ. ແຕ່ວ່າແມ່ຂອງເຈ້ພຸ້ນນະ ລາວຫາເປັນຄົນໃຈດີເນາະ ລາວວ່າແຟນສາວປໍຫາຜ່ານງານເດີ ແບບໄປຂາຍເຄື່ອງຄົນດຽວກະໄດ້ ແບບຊີ້ຫັ້ນນະ ຜ່ານງານ. ແຕ່ວ່າພໍ່ບັກຫຳຫາກະບໍ່ຢູ່ດອກພີ່ນ້ອງ ເພິ່ນວ່າ ຂ້ອຍຢູ່ບໍ່ໄດ້ ຂໍລາອອກ ເພາະວ່າອັນ ຢູ່ບໍ່ໄດ້ນຳລູກສາວລາວ ດ່າເກັ່ງ. ແຕ່ແມ່ລາວເປັນຄົນຈ່າຍເງິນຊື່ໆເນາະ ແຕ່ວ່າລາວຢູ່ບ້ານພີ່ນ້ອງ ລາວບໍ່ໄດ້ອອກເຮັດງານເນາະ ກະມີແຕ່ລູກສາວລາວບໍລິຫານ ແຕ່ວ່າລາວເປັນຄົນຈ່າຍເງິນເດືອນຊື່ໆ. ລາວໃຈດີວ່າ ແຕ່ລູກສາວລາວຫາມີແຕ່ດ່າກັບດ່າ ມີແຕ່ຮ້າຍກັບຮ້າຍ ກະເລີຍອອກ. ມື້ນັ້ນຫາເຮັດງານໄດ້ 19 ມື້ພີ່ນ້ອງ ເຮັດງານໄດ້ 19 ມື້ ເຂົາໃຫ້ເງິນແຄ່ 2900 ເຮັດງານ 19 ມື້ໄດ້ເງິນແຄ່ 2900 ເນາະ ກະພາກັນອອກເລີຍ. ອອກນຳພວກຂີ້ເຫຼົ້າຫັ້ນແຫຼະ ປາ ອັນ ປາໂຕດຽວເນົ່າເບິດຂອງບໍ ອັນໃດແຫຼະເຂົາເວົ້າ. ແລ້ວກະໄປເຮັດງານອັນຮ້ານຂະໜົມພີ່ນ້ອງ ໄປເຮັດງານຂະໜົມເນາະ ອົບຂະໜົມ ຫຼືວ່າທອດຂະໜົມນີ້ແຫຼະ. ໄປເຮັດງານໃນຫັ້ນກະຫ້ອງເຊົ່າເຂົາຊື້ພີ່ນ້ອງ ສ່ຳຫ້ອງເຊົ່າເຂົາຊື້ເນາະ ເພາະວ່າທຸກໆເດືອນ ບໍ່ວ່າຊິຢູ່ໃນຫ້ອງນະຈັກຄົນຈັກຄົນກະ ເພິ່ນເກັບຄົນລະ 600 ເນາະພີ່ນ້ອງ. ແລ້ວກະຄ່າແຮງຫາວັນລະ 350 ຫ້ອງເຊົ່າເຂົາຊື້ພີ່ນ້ອງ. ແລ້ວກະເຮັດງານໄດ້ມື້ດຽວ ເຮັດງານໄດ້ມື້ດຽວ ແລ້ວກະອອກເນາະ. ມື້ທີ່ຊິອອກນີ້ເຮັດງານຫາ ເລີ່ມເຮັດງານຫາ 8 ໂມງເຊົ້າ 8 ໂມງເຊົ້າໄປຫາ 5 ໂມງແລງເລີກເນາະ. ແຕ່ວ່າມີໂອ ໂອຫາຊົ່ວໂມງລະ 25 ບາດພີ່ນ້ອງ ໂອຫາຊົ່ວໂມງລະ 25 ບາດ. ແຕ່ພໍ່ບັກຫຳກະເລີຍເຮັດໂອ ແນວບໍ່ໄດ້ຮູ້ວ່າຊິໄດ້ອອກຫັ້ນນະ ໃນມື້ນັ້ນ ກະເລີຍເຮັດໂອ ໄປຈົນຮອດ 5 ທຸ່ມເນາະພີ່ນ້ອງ. ຫຼັງຈາກທີ່ເວລາເລີກງານ 5 ໂມງ ແຕ່ເພິ່ນກະບໍ່ໄດ້ເລີກເນາະ ຄືເຮັດໂອຍາວໄປເລີຍ ຈົນຮອດ 5 ທຸ່ມ ຈົນຮອດ 5 ທຸ່ມແລ້ວກະຈັ່ງເລີກງານ. ໂອ້ ມີຫຍັງລູກ? ໂອ້ຍ ຢ່າຫຼິ້ນ ຢ່າຫຼິ້ນ ເອີຍ ກັບແກ່ເດ້. ຈົນຮອດ 5 ທຸ່ມແລ້ວກະເລີກງານ ແລ້ວກະໂທມາຫາຂ້ອຍເນາະ. ແລ້ວຂ້ອຍກະຖາມວ່າ ພໍດີລຸງຫາງານໃຫ້ ພໍດີມັນງານເປັນງານກໍ່ສ້າງ ງານທີ່ເພິ່ນແບບວ່າຢາກເຮັດພໍດີຫັ້ນນະ. ໄປກັບໝູ່ລາວ ລາວວ່າ ໝູ່ລາວວ່າເຂົາເອົາຄົນງານ ກະເລີຍໄປພີ່ນ້ອງ ເອີຍ ບໍ່ແມ່ນກະເລີຍໄປ ກະເລີຍຂໍລາອອກ ຂໍລາອອກມື້ນັ້ນ ກະເລີຍຂໍເບີກເງິນທີ່ເຮັດອັນໃນມື້ດຽວນັ້ນແຫຼະ ຂໍເບີກເງິນ ເຂົາບໍ່ໃຫ້ຈັກບາດພີ່ນ້ອງ. ຮູ້ບໍ່ເຂົາຕອບໃດ? ເຂົາວ່າໃຫ້ທົດລອງງານ. ປາດ ເຂົາວ່າຄືມັນໃຈດຳແຮງແທ້ເນາະ. ທົດລອງງານກະໂພດໂພດອກ 100 200 ກະບໍ່ໃຫ້ ຢ່າງໜ້ອຍກະໃຫ້ກວ່າ 100 200 ພໍໄດ້ຈ້າງຄ່າລົດ ຫຼືວ່າຊື້ເຂົ້າຊື້ນ້ຳກິນ ຄິດໃນໃຈກະເນາະ. ແຕ່ກະບໍ່ຮູ້ຄືກັນ ຫຼືວ່າມັນຕ້ອງເປັນແບບນັ້ນບໍ່ພີ່ນ້ອງ ຫຼືວ່າມັນຕ້ອງເປັນແບບນັ້ນບໍ່? ເຂົາເວົ້າວ່າເຂົາທົດລອງງານ ເຮັດລູກຢ່າເຮັດ ພີ້ມາເບິ່ງພີ້ ໄປ ໄປ ໄປລູກໄປ ເອີຍ ເປື້ອນເດ້ ເປື້ອນ ເປື້ອນ. ເຂົາເວົ້າວ່າທົດລອງງານຊື່ໆເນາະ ກະເລີຍບໍ່ໄດ້ໄດ້ເງິນຈັກກີບຈັກບາດ ກະເລີຍຢ່າແລ້ວຊະ ເຮັດໄດ້ສັກເຂົາບໍ່ໃຫ້ ແລ້ວກະອອກ ແລ້ວກະໄປເຮັດງານຢູ່ພຸ້ນ ໄປເຮັດງານບ່ອນທີສາມຊຸມື້ນີ້ແຫຼະພີ່ນ້ອງ. ງານບ່ອນນີ້ຫາ ຊື້ເຂົ້າກິນເອງ ແຕ່ເຂົາມີຫ້ອງໃຫ້ ໂຕນີ້ຫາ ວັນລະ 350 ເນາະ. ມາຢູ່ບ່ອນນີ້ພັດເຖົ້າແກ່ກິນເຂົ້ານຳລູກນ້ອງ ລູກນ້ອງຊື້ກິນເອງ ໃຫ້ເຖົ້າແກ່ກິນເຂົ້ານຳລູກນ້ອງ. ອັນນີ້ກໍງຶດຄືກັນ ຂ້ອຍຖາມວ່າເຂົາອອກເງິນຊ່ອຍບໍ່? ມີແຕ່ມາກິນເຂົ້າຢູ່ ເວລາເພິ່ນຫຸງເຂົ້າອີ່ຫຍັງໄວ້ແລ້ວ ເຂົາກໍມາຕັກເອົາ ຫຸງເຂົ້າກິນເອງຫັ້ນແຫຼະ ແລ້ວເຂົາກໍມາຕັກເອົາ ທັງຜົວທັງເມຍ. ບໍ່ຈັກແນວຊິເວົ້າ ບາງເທື່ອກໍຕັກເອົາຈົນເບິດ ຂ້ອຍຫຸງໃໝ່ອີກ ເພາະວ່າເພິ່ນຢູ່ກັບໝູ່ ອອກເງິນກັນເດ້ ຊື້ເຂົ້າມາຫຸງກິນເອງ ເພາະວ່າເຂົ້າທີ່ຊື້ຕາມຕະຫຼາດນະ ແມ່ນມັນບໍ່ພໍກິນ ເພິ່ນບໍ່ອີ່ມຫັ້ນແຫຼະ. ເວລາເຮັດວຽກເມື່ອຍໆ ເພິ່ນເປັນຄົນກິນເຂົ້າຫຼາຍ ເພິ່ນເປັນຄົນກິນເຂົ້າຫຼາຍ ກໍເລີຍແບບວ່າ ຊື້ມາຫຸງກິນເອງ. ຄັນກັບເຂົ້າກັບນ້ຳກໍຍັງພໍໄດ້ຊື້ເອົາຫັ້ນນະ ຄັນມື້ໃດບໍ່ມີ ຄັນມື້ໃດແບບວ່າມີເງິນກໍຊື້ໄຂ່ຊື້ອີ່ຫຍັງ ຊື້ມາມ່າມາຕົ້ມເອົາກໍໄດ້ເນາະ ປະມານນີ້. ແຕ່ຫຸງເຂົ້າບໍ່ໄດ້ ມີແຕ່ເຈ້ກັບເຮຍມາຕັກເອົາ. ອາໂກຍ ຂ້ອຍບໍ່ພໍຊິໄດ້ເງິນດອກ ອຸດສ່າປະຢັດແລ້ວ ອຸດສ່າປະຢັດແລ້ວພີ່ນ້ອງ. ເຈ້ບໍ່ເຄີຍຊື້ເຂົ້າໃຫ້ກິນຈັກເທື່ອ ມີແຕ່ມາກິນເຂົ້ານຳຊຸມຂ້ອຍ. ຂ້ອຍກໍເບິດຄຳຊິເວົ້ານະ ຈັກຊິວ່າແນວໃດ. ບໍ່ແມ່ນຕ້ອງເວົ້າໄດ໋ ຫຼືວ່າມັນຕ້ອງເປັນແບບນີ້ທຸກຄົນເນາະ. ລູກນ້ອງຫ້ອງເຊົ່າເຂົາຊື້ ຄ່າແຮງກໍສ່ຳນີ້ຫັ້ນນະ. ຖ້າສົມມຸດວ່າຊື້ກິນແຕ່ລະຄາບກໍມື້ໜຶ່ງກໍສາມຄາບແລ້ວຫັ້ນນະ ມັນຊິເຫຼືອເທົ່າໃດ? ກັບເຂົ້າຊຸມື້ລາຄາມັນກໍແພງແມ່ນບໍ່ພີ່ນ້ອງ? ແຕ່ກີ້ຂ້ອຍໄປຢູ່ເຂົ້າ 10 ບາດກິນໄດ້ຮອດສອງຄົນເດີ ຖົງບັກໃຫຍ່ໜຶ່ງເນາະ. ອີ່ຫຼີ ຊຸມື້ນີ້ເພິ່ນວ່າ ໂອ້ຍ ແບແດນແຜ່ນຢູ່ ເພິ່ນວ່າ ເຂົ້າຊຸມື້ນີ້ກິນກໍບໍ່ອີ່ມ. ແລ້ວເພິ່ນເປັນຄົນ ອີກຢ່າງກໍເປັນຄົນກິນເຂົ້າຫຼາຍ ກໍຄືເຂົາເວົ້າແຫຼະ ຊຸມື້ນີ້ຂອງຢູ່ຂອງກິນມັນກໍແພງຂຶ້ນເນາະ. ແຕ່ກີ້ 10 ບາດ 10 ບາດ 5 ບາດເນາະ ກິນກໍອີ່ມພີ່ນ້ອງ ໃນງົບທີ່ເຮົາປະຢັດຫັ້ນນະ. ບໍ່ແມ່ນຕັ້ງເວົ້າ ຂ້ອຍຫາບ່ອນເຖົ້າແກ່ທີ່ຂ້ອຍໄປຢູ່ນຳເນາະ ແບບງານແລກ ແລ້ວກໍງານດຽວ ຕັ້ງແຕ່ລົງໄປກຸງເທບກໍຄືແບບບໍ່ເຄີຍຍ້າຍງານອື່ນເລີຍ. ເຖົ້າແກ່ຂ້ອຍຫາຍອມຮັບວ່າໃຈດີ ໃຈດີພີ່ນ້ອງ ໃຈດີນຳຫຍັງ? ໜຶ່ງ ເຮົາເປັນໄຂ້ ເຮົາເປັນໄຂ້ ຫຼືວ່າເຮົາເຈັບປ່ວຍ ບໍ່ເຄີຍຈົກເງິນຕົວເອງ. ເຖົ້າແກ່ຮູ້ວ່າລູກນ້ອງບໍ່ສະບາຍ ເອົາເງິນໃຫ້ໄປຫາໝໍ ໄປຊື້ຢາ ບໍ່ໄດ້ຍາກເດ້ພີ່ນ້ອງ ແບບໃຈດີແຮງ ຍອມຮັບນ້ຳໃຈລາວວ່າໃຈດີແຮງ. ບໍ່ເຄີຍວ່າໃຫ້ລູກນ້ອງຈົກເງິນ ບໍ່ມີພີ່ນ້ອງ. ກັບໜຶ່ງ ກັບສອງ ເອົາວັນຢຸດນີ້ກໍຄືບໍ່ເຄີຍຫັກເລີຍເງິນລູກນ້ອງ ໃຫ້ເຕັມຄືເກົ່າ. ຈ້າ ຊິເປັນຢຸດສາດຈີນ ສາດຈີນຈຸດຈີນກະຢ່າ 7-8 ມື້ກະຍັງໄດ້ເຕັມຄືເກົ່າພີ່ນ້ອງ ບໍ່ເຄີຍຫັກ ບໍ່ເຄີຍຫັກອີ່ຫຼີ. ຍອມຮັບວ່າລາວໃຈດີແຮງໆເນາະ ທີ່ຂ້ອຍຢູ່ມາ 7-8 ປີຫັ້ນພີ່ນ້ອງ 8-9 ປີຫັ້ນ ບໍ່ເຄີຍວ່າຊິຫັກ ລູກນ້ອງເຮັດຜິດຫຼືຈັ່ງໃດກະ ເຂົາວ່າເພິ່ນມີເວົ້າແດ່ບໍ່ ກໍເວົ້າ ເວົ້າແດ່ກໍເປັນເລື່ອງທຳມະດາເນາະພີ່ນ້ອງ ແຕ່ລາວບໍ່ເຄີຍແບບເວົ້າເກີນເລີຍ ແບບເຮັດບໍ່ເຮັດ ຜິດບໍ່ຜິດ ກູກໍດ່າຢູ່ຊັ້ນ ບໍ່ມີເນາະ. ກໍຄືລາວແບບວ່າ ຄັນຜິດລາວກໍຈັ່ງຮ້າຍເນາະ. ໂອ້ ກູໜັກຂະໜາດນີ້ ເບິ່ງນະແມ່ ແມ່ຖ່າຍຄລິບຢູ່ນີ້ລູກ ເບິ່ງ ເບິ່ງ ເບິ່ງ. ຄັນແມ່ນວ່າເຮົາເຮັດຜິດອີ່ຫຼີ ລາວກໍຮ້າຍ ຮ້າຍຢູ່ ກໍເປັນເລື່ອງທຳມະດາ ເລື່ອງປົກກະຕິເນາະ ທີ່ເຮົາຊິຖືກຮ້າຍ ກໍຍ້ອນວ່າເຮົາເຮັດຜິດ ອັນນີ້ເນາະ ຍອມຮັບພີ່ນ້ອງ. ອັນນີ້ຄືວ່າເປັນເລື່ອງທຳມະດາເນາະ. ຖ້າຖາມວ່າເລື່ອງແບບຊິເລັກໆນ້ອຍໆ ຊິຮ້າຍບໍ່? ບໍ່ຮ້າຍເນາະພີ່ນ້ອງ. ລາວເປັນຄົນໃຈດີແຮງ ອັນນີ້ຍອມຮັບນ້ຳໃຈລາວວ່າໃຈດີແຮງໆ. ຄັນແມ່ນວ່າມີໂອກາດ ຂ້ອຍກໍຍັງຊິລົງໄປຫາ ໄປເຮັດງານນຳລາວຄືເກົ່າເນາະພີ່ນ້ອງ ເພາະວ່າກໍໂທມາຢູ່ ເມື່ອໃດມຶງຈະລົງມາ ເລີຍລົງຍັງບໍ່ໄດ້ພີ່ນ້ອງ ລູກຊາຍຍັງນ້ອຍ ເຂົາວ່າຍັງລົງບໍ່ໄດ້ເນາະ ກໍຄືຍັງຍາກນຳລູກຊາຍ. ແຕ່ລາວກໍວ່າ ມາວັນໄຫນກໍບອກ ລາວວ່າ ກໍບໍ່ໄດ້ຍາກນະ ແບບເປັນຄົນໃຈດີແຮງ ພີ່ນ້ອງ ຍອມຮັບນ້ຳໃຈຂອງລາວ ໃຈດີແຮງໆເນາະ. ເລື່ອງເລົ່າມື້ນີ້ກໍມີສ່ຳນີ້ພີ່ນ້ອງເນາະ. ຄັນວ່າຈັ່ງໃດເປັນຈັ່ງໃດແດ່ ພີ່ນ້ອງເວົ້າໃຫ້ຟັງແດ່ເດີ ມາເລົ່າສູ່ກັນຟັງແດ່ເດີ ເພາະວ່າສາວແມງປອກໍອາດຈະບໍ່ຮູ້ເນາະ ເພາະວ່າບໍ່ເຄີຍເຮັດງານແບບນີ້ ຫຼືວ່າບໍ່ເຄີຍຍ້າຍງານໄປທາງອື່ນແລ້ວ ເພາະຂ້ອຍເຮັດກະງານນີ້ງານດຽວເນາະ ຫຼືວ່າຕ້ອງເປັນແບບນີ້ບໍ່ ເພາະວ່າເຮົາກໍບໍ່ຈັກນະ. ບໍ່ຮູ້ຄືກັນ ມາເລົ່າສູ່ກັນຟັງເດີພີ່ນ້ອງ.